ສະຫວັດດີຄັບ ສະບາຍດີທ່ານຜູ້ຊົມທຸກໆທ່ານກັນແລ້ວກັນນະ. ສຳລັບມື້ນີ້ກໍມີອີກແລ້ວເນາະ ຈະມາແນະນຳອີກອັນໜຶ່ງ ນັ້ນກໍຄືການໃຊ້ປຸ່ມ Subscribe ຢູ່ນີ້ທ່ານຜູ້ຊົມເນາະ. ຫຼາຍຄົນອາດຈະງົງວ່າ ເອີຍ ມັນໃສ່ຈັ່ງໃດໂຕນີ້ນີ້ນາ. ນີ້ມັນຈະມີປຸ່ມ ມັນຈະມີຮູບຄົນເນາະ ຢູ່ນີ້ເນາະ. ໂອເຄ ມັນຈະມີປຸ່ມ ເວລາເຮົາຄລິກເຂົ້າໄປ ເຮີ້ຍ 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 ເນາະ ປົກກະຕິແລ້ວມັນຈະບໍ່ມີ ຫຼັງ 5 ວິຂຶ້ນໄປ ແລ້ວມັນຊິເຫັນໂຕນີ້ນະ ນີ້ ໂອເຄ ດຽວມາເບິ່ງນຳກັນວ່າມັນຕ້ອງໃສ່ຈັ່ງໃດສຳລັບໂຕນີ້ເນາະ. ເຂົ້າໄປທີ່ນີ້ ຊ່ອງຂອງฉัນ ແລະແລ້ວ ໂອ້ ໂອ້ຍ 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 ຢູ່ໃສລະບາດນີ້ນາ ທ່ານຜູ້ຊົມເອີຍ. ເຂົ້າໄປທີ່ ເຮີ້ຍ ຊ່ອງຂອງฉัນນະ ຊ່ອງຂອງฉัນກ່ອນ. ເອົາ ປັບແຕ່ງນະ ປັບແຕ່ງຊ່ອງ. ຫຼັງຈາກນັ້ນ ເນື້ອຫາແທັກ ໝໍເປົ້ານະ ຫຼັງຈາກໄລຍະນີ້ ຫຼັງຈາກນັ້ນກັບໄປທີ່ປຸ່ມນີ້ຄືເກົ່າເນາະ ກໍຄື Creator Studio. ໂອເຄ ຕໍ່ມາ ໂອ້ຍເນາະ ດຽວປ່ຽນກ່ອນ. ໂອເຄເນາະ ແລ້ວຫຼັງຈາກນັ້ນເຮົາຈະເຂົ້າໄປທີ່ຊ່ອງເນາະ ຊ່ອງນີ້. ຫຼັງຈາກນັ້ນເນາະ ກໍຄືການສ້າງແບຣນ ເພີ່ມລາຍນາມເອີ້ນເນາະ. ໂອເຄ ນີ້ ເຊິ່ງວ່າຮູບທີ່ເຮົາຈະໃຊ້ເປັນ 1 ເມັກ ເປັນກິບ ຫຼື PNG ກໍໄດ້. ດຽວຊິຂໍເສີດເອົາກ່ອນເນາະ ຂໍເສີດເອົາກ່ອນ. ໂອເຄເນາະ ຕອນນີ້ໄດ້ແລ້ວ YouTube Subscribe Button ນະ ຄລິກເຂົ້າໄປ ເຊບ ເຊບແລ້ວເນາະ ກັບມາທີ່ ເຮີ້ຍ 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 ຢູ່ໃສລະບາດນີ້? ຢູ່ນີ້ນະ Choose File. ຫຼັງຈາກນັ້ນມັນຢູ່ທີ່ດາວໂຫຼດ Subscribe ໃສ່ເລີຍ ຫຼືອາດຈະເປັນຮູບເຮົາກໍໄດ້ເນາະ ບັນທຶກ ນັ້ນແນ່ ອັນນັ້ນແນ່ ນີ້ ມັນຈະລັ່ນຂຶ້ນປຸ່ມໂຕນີ້ຫຼັງຈາກ 5 ວິນາທີເລີ່ມຕົ້ນ ຫຼືຕະຫຼອດວິດີໂອກໍໄດ້ນະ ແລ້ວແຕ່ເຮົາຊິກຳນົດນະ. ໂອເຄ ຫຼັງຈາກນັ້ນເຮົາໄປເບິ່ງວິດີໂອຂອງເຮົາ. ເຮົາສັງເກດເນາະ ສັງເກດ ຖ້າເບິ່ງ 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 ມັນຊິຂຶ້ນບໍ່ລະ? 5 ວິວ່າຊັ້ນ ມິດຈີລີ ເອົາໃໝ່ ຣີເຟຣຊເບິ່ງກ່ອນ. ບໍ່ຂຶ້ນຫວາ? ດຽວໄປເຊັກອີກເທື່ອໜຶ່ງ. ໂອເຄນະທ່ານຜູ້ຊົມ ຕອນນີ້ມັນບໍ່ຂຶ້ນ ແຕ່ວ່າເຮົາໃສ່ໄປແລ້ວເນາະ ຄືຖືກຕ້ອງແລ້ວເນາະ. ໂອເຄ ມັນອາດຈະຊ້າໜ້ອຍໜຶ່ງ ແຕ່ກໍບໍ່ເປັນຫຍັງເນາະ. ໂອເຄ ກໍຄືຈະເປັນລັກສະນະນັ້ນລະ. ໂອເຄ ອັນນີ້ນະ ໂອເຄ ສຳລັບຄລິບນີ້ກໍເອົາໄວ້ສ່ຳນີ້ ພົບກັນໃໝ່ໃນຄລິບໜ້າເນາະທ່ານຜູ້ຊົມ. ຢ່າລືມກົດໄລ ກົດແຊ ແລະ ກົດ Subscribe ຊ່ອງເພື່ອຄລິບໃໝ່ໆກັນແລ້ວກັນເນາະ.